ຢາກໃຫ້ມີທີ່ຊຸບທີ່ນອນດີຄືໝູ່ວ່າຊັ້ນ. ກໍມີແຕ່ວ່າອ້າຍຝາກເດີ ອັນນີ້ນີ້ຝາກໄວ້ ຝາກນຳນ້ອງນະ ພໍໃນເມື່ອໄດ້ແລ້ວ ເຮົາມີແລ້ວ ຢ່າລືມກຳພືດເຈົ້າຂອງເດີ. ໂດຍ. ອັນນີ້ອ້າຍບອກເດີ ປະຕິບັດແນວໃດກໍໃຫ້ສະໝ່ຳສະເໝີ ບໍ່ແມ່ນວ່າເຮົາໄດ້ເຮືອນໄດ້ຊານແລ້ວ ມີຟືນມີໄຟແລ້ວ ນູ້ນນີ້ນັ້ນ ແຕ່ເຮົາໄປອວດໂອ້ ຫຼືວ່າເຮັດທຳໂຕບໍ່ດີ ບໍ່ໜ້າຮັກ ບໍ່ເອົາເດີ. ໂດຍ. ລູກບອກເລີຍ ລູກບອກເລີຍ. ໂດຍ ໂຕກະນີ້ແຫຼະ ກະເບິ່ງນຳກັນນີ້ແຫຼະ ກະໃຫ້ເຮົາຢູ່ແບບໃດກະ ເຮົາກະບໍ່ລືມຫັ້ນນະ ໃຫ້ປະຕິບັດຮັກສາເອົາຄວາມດີງາມຫັ້ນແຫຼະ. ໂດຍ. ບໍ່ແມ່ນວ່າເຮົາມີແລ້ວ ໄດ້ລັບໄດ້ດີແລ້ວ ໄດ້ມີເຮືອນມີຊານງາມ ໄລ່ຂຶ້ນມາແລ້ວ ເຮົາຊິເຮັດພຶດຕິກຳບໍ່ຈົບບໍ່ງາມ ກະບໍ່ເຫັນດີນຳເດີ. ໂດຍ. ກິນແລ້ວລືມດີ ຂີ້ລືມຄຸນ ບຸນນັ້ນບໍ່ມີ. ແມ່ນ. ວ້າວ. ແມ່ນ ນີ້ແຫຼະ ທີ່ທາງອ້າຍກໍໄດ້ບອກນຳ. ໂດຍ. ທັງນ້ອງພອນນຳແດ່ ທັງສອງເອື້ອຍນ້ອງນັ້ນແຫຼະ ກະເຖິງແມ້ວ່າທີມງານອ້າຍບໍ່ໄດ້ເຂົ້າມາ ຫຼືວ່າໃຜບໍ່ໄດ້ເຂົ້າມາແລ້ວ ກະໃຫ້ຮັກສາຄວາມດີງາມໄວ້ຄືເກົ່າຫັ້ນແຫຼະ ຄືເວົ້າຫັ້ນແຫຼະ. ເບິ່ງແມ່ຕູ້ກ່ອນ ນັ່ງຄຸກເຂົ່າຟັງຄັກຈ້ຳ ໂອ້ຍ ຕູ້. ຕົກອີກຄືເກົ່າ ຝົນກໍໄດ້ ພີ່ນ້ອງເອີຍ ຍັງບໍ່ຢຸດບໍ່ຢ່ອນຢູ່. ມາຕໍ່ກັນບາດນີ້ ພີ່ນ້ອງເອີຍ ຫຼັງຈາກທີ່ທາງພໍ່ຕູ້ເນາະ ໄດ້ມາແຕ່ເວົ້າຫຍັງພໍ່ຕູ້ ເວົ້າຄວາມບໍ່? ເວົ້າຄວາມ. ເພິ່ນວ່າແນວໃດ? ສະບາຍດີເດີຕູ້ເດີ. ຢູ່ດີແຮງ. ສະບາຍດີ. ກາບທັກທາຍສະບາຍດີ ແລະ ສະຫວັດດີກັນອີກຄັ້ງໜຶ່ງເດີພີ່ນ້ອງເດີເນາະ. ພົບເຈີກັນກັບບ່າວຕູນໃນຄລິບນີ້ພີ່ນ້ອງເອີຍ. ກ່ອນອອກທາງບ່າວຕູນກໍໄດ້ ພໍດີຖາມແດ່ ເພິ່ນເປັນແນວໃດ ແບບໃດອັນນັ້ນ ຄືຈັ່ງວ່າໄດ້ມານັ່ງເວົ້າຄວາມກັນ? ເວົ້າຄວາມມັນບໍ່ຖືກກັນກັບລູກກັບເມຍນີ້ນະ. ຜົວກັບເມຍ. ບໍ່? ຜົວກັບເມຍບໍ່ຖືກກັນ. ບໍ່ຖືກກັນ ວ່າຜົວໄປເຮັດງານ ແປວ່າໄປເຮັດໄມ້ນະ. ຊື້ໄມ້ ຊື້ໄມ້ແລ້ວໄປຂາຍ. ໂດຍ. ເມຍບໍ່ເຫັນເງິນ. ເມຍໄດ້ຖາມ. ເອົາແລ້ວ ເມຍໄດ້ຖາມ ເງິນໄປໃສໝົດ? ໂດຍ. ເອົາ ຊື້ອັນນັ້ນຊື້ອັນນີ້ຢູ່ ຊື້ກະເມຍວ່າ ເອົາມາໃຫ້ຂ້ອຍດີກວ່າ. ຜົວເມຍນະ. ຂໍນຳຜົວ. ຂໍນຳຜົວ ບໍ່ມີເງິນຈັກກີບ. ໂດຍ. ເຮັດໄມ້ຈັກເທົ່າໃດມື້ເທົ່າໃດວັນ ເງິນກີບໜຶ່ງກໍບໍ່ເຫັນຢູ່. ເມຍຖາມ ເອົາໄປໃສໝົດເງິນ ໂຕເຮັດໄປໃສເງິນ ຊື້ຫຍັງແດ່? ຂ້ອຍຊື້ນ້ຳໝອກນ້ຳມັນ ຊື້ອັນນັ້ນຊື້ອັນນີ້ ຊື້ກໍບອກກັນດີກວ່າ. ອັນນີ້ເຮັດງານຈັກເທົ່າໃດມື້ ເຮັດໄມ້ ເງິນກີບໜຶ່ງກໍບໍ່ເຫັນ. ຈັກເງິນນີ້ຈັກໄປໃສ? ຈັກໄປທາງໃດບໍ່ຈັກເລີຍ. ທາງຜູ້ເມຍຖາມແລ້ວ ບັດຮ້າຍ ຮ້າຍເມຍ ຮ້າຍເມຍ. ໂຕຈະເມືອກໍເມືອເລີຍ. ເຕະໝໍ້ ແຕກກະປຸກ ແຕກລົງແຕ່ເຮືອນໝົດ. ບໍ່? ໝໍ້ແຕກ ບໍ່ນັ້ນແຫຼະ ເຕະໝໍ້ເຕະແຫກໃສ່ເມຍ. ໂອ້ ບໍ່ໄດ້ເຕະເມຍ. ເຕະໃສ່ ເຕະໝໍ້ໃສ່ຊື່. ຮ້າຍເມຍວ່າແລ້ວກໍເນາະ. ຮ້າຍເມຍເວົ້າຫາ. ໂອ້ ດຽວເມຍກໍ ປົບມາບັດນີ້ ບໍ່ ຢູ່ບໍ່ໄດ້. ໄປເຮັດໝໍຊື່ ຄວາມກັນ. ໂດຍ. ເວົ້າຄວາມກັນ ເມຍບໍ່ພໍໃຈ. ບໍ່ພໍໃຈໂຕໃດ? ໂຕທີ່ຜົວເຮັດໃສ່ຫັ້ນບໍ່? ທີ່ຮ້າຍໄລ່ເຕະໝໍ້ເຕະແຫກໃສ່ນະ. ບໍ່ພໍໃຈຫຍັງແບບ ຄັນໂຕບໍ່ພໍໃຈນັ້ນອັນນີ້ແລ້ວກໍໄປນຳກັນ. ໄປເຮັດໃໝ່ກໍໄປນຳກັນ. ຊື້ນັ້ນຊື້ນີ້ກໍເຈົ້າຊື້. ເມຍບໍ່ພໍໃຈ ຈະເມືອຮອດນີ້ແຫຼະ. ເມຍວ່າຂ້ອຍບໍ່ພໍໃຈ. ທາງຝ່າຍຍິງນະເປັນ ແນວນີ້. ທາງຝ່າຍຍິງເປັນຄົນບ້ານນີ້ບໍ່? ຮະ? ຜູ້ຍິງບໍ່ເປັນຄົນຢູ່ບ້ານນີ້ນະ? ເອີ ຜູ້ຍິງເຮືອນນີ້. ອໍ. ຜູ້ຊາຍຢູ່ບ້ານນ້ອຍ. ຢູ່ເທີມນ້ອຍພຸ້ນ. ເຈົ້າ. ເວົ້າງ່າຍກໍເທີມນ້ອຍເທີມໃຫຍ່. ຜູ້ຜົວນີ້ຢູ່ເທີມໃຫຍ່. ເຈົ້າ. ເມຍຢູ່ເທີມນ້ອຍ. ເຈົ້າ. ທາງຜູ້ເມຍກໍເລີຍມາຢູ່ເຮືອນພໍ່ເຮືອນແມ່ພີ້. ແລ້ວບັດນີ້ແຫຼະ ທາງຜູ້ຜົວບໍ່ມາຕາມນະ? ມາແປງ. ມາແປງຮີດແປງຄອງ. ບໍລິບັດພໍ່ ບໍລິບັດພໍ່ແມ່ ທັງເມຍພ້ອມເລີຍ. ເອີ. ບໍລິບັດ ຍອມ ບໍ່? ເອີ ຍອມ ເວົ້າແລ້ວ ເຮັດແລ້ວ. ບໍ່ ເຕະອີ່ຫຼີແຫຼະ ໝໍ້ແຫກ ແຕ່ກະປົກ ເຕະເອົາລົງທີ່ເຮືອນ ໃຈຫາຍ. ໂອ້ຍ ເນາະ ພີ່ນ້ອງ ເປັນຫາຍແລ້ວ. ເອີ ຊ່າງວ່າແຕ່ບາດນີ້ ຊ່າງເຮັດ ຊ່າງທຳ. ເອີ. ເຮັດບໍ່ໄດ້. ມັນກໍບໍ່ຄວນຄືວ່າແຫຼະເນາະ. ເອີ ເວົ້າເຖິງຫັ້ນນະ ຕາມຫຼັກມັນກໍໄດ້ ທຳມະດາແລ້ວ ລູກເມຍຕ້ອງຖາມແລ້ວ. ໂດຍ. ລູກຜົວ ຜົວເມຍກໍອາໄສນຳລູກນຳຜົວນັ້ນແຫຼະເນາະ ໄປຫາເງິນຫາຄຳເນາະ. ທຳມະດາ. ເວີຍ ທາງຜູ້ເມຍບໍ່ເຫັນກໍເລີຍຖາມນະ ຟັງເວົ້ານີ້ ລູກຜົວໄປເຮັດລາເຮັດການ ເຮັດອັນນັ້ນເຮັດອັນນີ້. ໂຢ ເມຍຢູ່ເຮືອນກໍບໍລິບັດສະຕິແມ່ນບໍ່? ໂອ້ ຮັກສາຜົວ ຢ້ານຜົວ ໄປໃນ ເປັນນັ້ນນີ້. ແລ້ວ ຜັດມາເປັນແນວນີ້ເນາະ. ເອົາແລ້ວ ຍາກແລ້ວ. ບັດນີ້ແຫຼະ ເຮັດແນວໃດບັດນີ້ ອັນທາງເມຍນີ້ກໍຊິໄດ້ກັບເມືອພຸ້ນບໍ່? ກັບແລ້ວ. ກັບແລ້ວບໍ່? ກັບແລ້ວ. ເອີ ອັນນັ່ງລົດໄຖຕີນຢ່ອນຂ້າງລົດໄຖເມື່ອກີ້ນີ້ບໍ່ຈັກບໍ່? ແມ່ນ. ແມ່ນບໍ່? ເມຍລາວບໍ່ນະ? ເອີ. ຜົວບໍ່ຂັບລົດໄຖນະ? ອັນຜົວ. ໂອ້ ເອີໆໆ ບັດນີ້ແຫຼະເພິ່ນກໍເລີຍແປງຮີດແປງຄອງ ເອີ້ນພໍ່ຕູ້ນີ້ໄປຮ່ວມນຳ. ເຈົ້າ. ເຖົ້າຜູ້ຢູ່ໃນບ້ານໃນຊ່ອງແຫຼະ ເຮັດຕາມຮີດຕາມຄອງ ເອີ ບ້ານເມືອງເຮົາວ່າຊັ້ນຊະເນາະ. ເຈົ້າ. ເອີ ໄດ້ແລ້ວເພິ່ນມາອ່ອນມາຍອມ ມາຍອມ ແລະເພິ່ນເສຍຫຍັງນະ? ໝູ. ເສຍໝູ. ໝູ ເງິນ 500,000. ເສຍໝູໂຕໜຶ່ງກັບເງິນ 500,000. ເຈົ້າ. ໂອ້ ທາງເມຍກໍເລີຍເມືອບາດນີ້. ໂອ້ຍ ເນາະ ພີ່ນ້ອງເອີຍ ໃຫຍ່ຢູ່ບໍ່ໝູກໍໄດ້? ໂອ້ ໃຫຍ່ເຕີບ. ບໍ່? ໃຫຍ່ເຕີບ. ໃຫຍ່ ເຕີບ ບໍ່ເນາະ ຢູ່ຊ່ຳນີ້ເດ້. ຊ່ຳຂາຕຸ້ຍເຮົານີ້. ໂອ້. ໂຕ ຄັກແນ່ເດ້ຊະ. ຊີ້ແຫຼະ ເພິ່ນເອົາກັນມາແຕ່ດົນແຫຼະ. ໂອ້ຍ ດົນແລ້ວ ໄດ້ລູກສອງສາມຄົນແລ້ວ. ໄດ້ລູກສອງສາມຄົນແຫຼະເນາະ ມາເປັນແນວນີ້ມັນກໍຍາກຄືວ່ານັ້ນແຫຼະ ພີ່ນ້ອງເອີຍ ຄູ່ຄອງຊີວິດເນາະ ຈັກຊິວ່າຈັ່ງໃດ. ຍ້ອນໄປຫຍັງ ຍ້ອນຢາໂຕນີ້ແຫຼະລູກ. ຍ້ອນຢາໂຕນີ້ແຫຼະ. ພົວພັນກັບສິ່ງທີ່ມັນບໍ່ດີນີ້ເນາະ. ດຽວໃຈມັນບໍ່ຄືກັນໃດ໋. ບໍ່ຄືກັນ ຜູ້ສູບ ຜູ້ກັບຜູ້ບໍ່ສູບ. ໂດຍ. ບໍ່ຄືກັນ ຄວາມປາກຄວາມເວົ້າບໍ່ຄືກັນ. ອ້າວ. ບໍ່ຄືຈະດີ ຜູ້ສູບອັນຄວາມເວົ້າຕ່າງ ຜູ້ບໍ່ໄດ້ສູບອັນຄວາມເວົ້າຕ່າງ. ໂດຍ. ບໍ່ຄືກັນ. ຜູ້ໃດສູບກັບບໍ່ສູບຊິເວົ້າແຕກຕ່າງກັນ. ບໍ່ ບໍ່ຄືກັນ. ຄົນສູບນີ້ເປັນແນວໃດ? ເພິ່ນຊິເວົ້າອອກລັກສະນະແບບໃດ? ໂຍ ຜູ້ຢູ່ຫັ້ນ ມັນມີຄວາມເວົ້າເດ້. ມີແຕ່ຄວາມເວົ້າ. ຄຳເວົ້າຄຳວ່າເພິ່ນນັ້ນນະ. ໂອ້ຍ. ເອີ ໄຫຼລວດໄຫຼລວງ ປານນ້ຳອອກແກ້ງເນາະ. ບໍ່ ເຮົາຜູ້ບໍ່ໄດ້ສູບນີ້ ເອີ ຄວາມເວົ້າມັນກໍຕ່າງ. ເອີ. ບໍ່ຄືກັນ. ຊິແຕກຕ່າງກັນ. ເອີ ແຕກຕ່າງກັນ ໜ້າຕາກໍແຕກຕ່າງ. ບໍ່ຄືກັນ. ມັນບົ່ງບອກໂລດເນາະ. ໂອ້. ແລ້ວ ມັນແຕກຕ່າງກັນລະ. ໂອ້ຍ ແມ່ນຄວາມພໍ່ຕູ້ ໄປໃສກໍຮູ້ໂລດ. ຄົນດິນກັບບໍ່ດິນ ມັນຊິຕ່າງກັນເນາະ. ບໍ່ຄືກັນ. ແມ່ນຢູ່ ແມ່ນຢູ່ເນາະ. ເວົ້າກ່ຽວກັບນີ້ແຫຼະພີ່ນ້ອງເອີຍ ໂອ້ຍ ພົວພັນກັບສານເສບຕິດນີ້ ຖ້າຜູ້ໃດບໍ່ໄປຫຍຸ້ງໄປກ່ຽວນັ້ນກະສາທຸ. ແຕ່ວ່າຜູ້ໃດເຂົ້າໄປແລ້ວນີ້ມັນຍາກ. ມື້ອື່ນມື້ຮືນີ້ກໍເວົ້າຄວາມນີ້ນີ້. ຄວາມໃຜນະ? ຄວາມໃນບ້ານນີ້. ຢູ່ໃນບ້ານນີ້ອີກ? ອັນນີ້ກໍຄືກັນໝົດ. ກິນຢູ່ນີ້ແລ້ວ ບໍ່ດີຕະຫຼອດເລີຍ. ຄັນແນວນີ້ແຫຼະ ບໍ່ຄິດ ຢາກມີລູກມີຫຼານເທົ່າໃດກໍບໍ່ຄິດເສຍດາຍ. ໄປ ຕໍ່ໄປຊະ. ນີ້ ເມຍມັນບໍ່ຢາກປະແມ່ນບໍ່? ໄດ້ລູກໄດ້ເຕົ້າເລີຍ. ມີລູກມີເຕົ້ານຳກັນແຫຼະ. ໂອ້ ບໍ່ຢາກແບບຮັກຜູ້ກິນຜູ້ສູບນີ້ ບໍ່ຄິດຫຍັງໃສ່ຕົວນັ້ນແລ້ວນະ ບໍ່ຄິດໃສ່ລູກ. ບໍ່ຄິດໃສ່ເມຍ. ມີແຕ່ ໄປແຕ່ທາງດຽວຂອງເຈົ້າຂອງຫັ້ນນະ. ເຈົ້າໄດ້ຊູໄດ້ເພັງ ເວົ້າແຕ່ເມຍໄດ້ຊູໄດ້ເພັງ. ໂອ້ ຄັນໄດ້ຊູ ຜູ້ໃດຕ້ອງເຮັດ ຕົວໃດແລ້ວ ກໍຊີ້ໜ້າ ກໍຍັງໃຄແດ່. ອັນນີ້ໂຕໃດ ໂຕໃດ. ໄປຕັກນ້ຳກໍຜິດ ໄປຕຳເຂົ້າກໍຜິດ. ໂຍ ຫາໜໍ່ໄມ້ກໍຜິດ. ຜິດເລື່ອງໃດນະ? ໄປກັບພຸ້ນ ພຸ້ນ. ຫາເລື່ອງໃຫ້ເມຍຊິບໍ່? ໄປກັບຊູ ໄປກັບໃຜ? ໄປຜູ້ດຽວ ກໍວ່າໄປກັບຊູ. ຄັນຊູ ຊູຜູ້ໃດ? ໃຫ້ບອກຊື່ກໍຍັງວ່າໃຄ. ໂດຍ. ບໍ່ບອກຊະນັ້ນ. ຜົວບໍ່ຫາເລື່ອງເມຍນະ? ເອີ. ໂອ້ ແລ້ວມືເມຍຢູ່ບໍ່ໄດ້. ຫາເລື່ອງເວົ້າເລື່ອງວ່າຢູ່. ໂຍ ຜົວນີ້ຫາເລື່ອງ ມີແຕ່ຫາເລື່ອງຢາກເຮັດ ຢາກຕີ ຢາກຟັນ. ໂຍ ເມຍກໍຢູ່ບໍ່ໄດ້ແລ້ວ. ບໍ່ຕີໃຜເນາະ. ເອົາແລ້ວ ກໍຢ້ານຕາຍ. ຢ້ານຕາຍກໍປົບ. ເອົາແລ້ວ ປົບ ຢ້ານຕາຍຢ້ານເຈັບ. ເລື່ອງນີ້ ໂອ້ ບໍ່ໄດ້ລູກເອີຍ. ໂດຍ. ຂໍອະນຸຍາດ ບໍ່ແມ່ນວ່າ ໂດຍ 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 ໂດຍ. ຄືເວົ້າຫັ້ນແຫຼະເນາະ. ຄັນແນວນີ້ບໍ່ໄດ້ແລ້ວ. ຢູ່ນຳກັນກໍຍາກແຫຼະ ຍາກ ຄຳວ່າແນວນັ້ນ ບໍ່ວ່າແຕ່ທາງໃດ. ບໍ່ເປັນເມືອງ ເອົາໄປຊື່ ໄດ້ລູກ ໄດ້ລູກ ໄດ້ເຕົ້າ ໄດ້ ໄດ້ຊື່ ໄດ້ບໍ່ເປັນເຮືອນບໍ່ເປັນຊານ ຈະເຮັດໄປສັງ ເອົາໄປແບບໃດແບບນີ້. ໝູເຂົ້າສວນເຈົ້າຕຸນະ ມັນບໍ່ຫຼຸດເຂົ້າຫຼຸດນ້ຳບໍ່? ບໍ່. ພັນໄປແມ່ ໄປໄລ່ໝູໃຫ້ປະຕູນັ້ນນະ. ໝູໃຜນັ້ນ? ໝູໃນເຮືອນນີ້. ມັນເຂົ້າທາງໃດນັ້ນນະ? ໝູຂັງໄວ້. ເອົ້າ ຂັງໄວ້ຢູ່ນີ້ບໍ່? ເອົ້າ ຄືຈັ່ງວ່າຂັງໄວ້. ໝູໃນເຮືອນນີ້. ມັນບໍ່ຫຼຸດເຂົ້າຫຼຸດນ້ຳບໍ່ຊະ? ບໍ່. ເອີ ກໍດີແຫຼະ ໃຈຄັນວ່ານັ້ນ. ບໍ່. ເອົາມານີ້ແດ່ບາດນີ້ ອັນທາງລະບ່າວຊິຖາມນີ້. ນັ່ງຄຽງຂ້າງປະຕູນີ້ ຟັງແດ່ປະຕູເວົ້ານັ້ນເດີ. ສຳບາຍດີ ສຳບາຍດີ. ຄືມື້ເຊົ້ານີ້ລຸງໜວດມາແຈ້ງຂ່າວດີບໍ່? ໂດຍ. ເຮັດຫຍັງນັ້ນນະ? ເສຍເຂົ້າໄຟຟ້າເຮືອນ. ຮະ? ເສຍເຂົ້າໄຟຟ້າເຮືອນ. ເສຍໄຟຟ້າເຂົ້າເຮືອນ. ໂດຍ. ໂອ້ ດີແລ້ວຊັ້ນເນາະ ສາທຸແລ້ວເນາະຕູ້ເນາະ. ເທົ່າໃດນັ້ນລະ? ກະປະມານແປດ. ບໍ່ແມ່ນ 6 ລ້ານ 8 ບໍ່? ທັງໝໍທັງເອົາຕັດເລີຍ. 6 ລ້ານ 8. ເທົ່າໃດ? ກະປະມານ 6 ລ້ານ 8 ເລີຍ. ທັງເບິດຫັ້ນໃດ? ທັງໝົດເລີຍ. ບໍ່? ທັງເບິດ. ທັງໝໍຕ້ອງມາຕັດເລີຍ. ໂຕຕິດອັນ ໂຕເຊບຕີຄັດນຳບໍ່? ໂດຍ. ສະວິກໂຕຕັດໄຟນັ້ນບໍ່? ເຈົ້າ. ມັນຊິບໍ່ໄດ້ແລ້ວ 6 ລ້ານ 8 ເຮົາວ່າຢ້ານກວ່າ ເຮົາວ່າ 8 ລ້ານ 6. ສະເພາະເຂົ້າໄຟຊື່ໆ ກໍຍັງ 6 ລ້ານປາຍແລ້ວເດ້ຕູ້ເອີຍ. ເຫັນບໍ່ ເຮົາເຂົ້າໃຫ້ໂຕນັ້ນ. 8 ລ້ານ 6 ນີ້ແຫຼະ. ແຕ່ເກົ່າຫັ້ນ ແຕ່ເຂົາເຂົ້າລຸ້ນທຳອິດຫັ້ນ ອັນ 5 ທັບ 20 ຫັ້ນ 5 ລ້ານ. ແຕ່ກ່ອນນັ້ນບໍ່? ເຈົ້າ. 6 ທັບ 20 ຫັ້ນ 6 ລ້ານ. ບັດນີ້ທາງໂຄງການເພິ່ນເມືອ ເຂົາວາງໃສ່ທາງເມືອງພີ້. ວາງໃສ່ທາງເມືອງ ທາງເມືອງບັດດຽວນີ້ເຂົາວ່າ 6 ລ້ານ ລ້ານ 3. ອັບຂຶ້ນມາອີກ. ແພງອີກກວ່າເກົ່າ. 5 ທັບ 20 ຫັ້ນ 6 ລ້ານ 3. 5 ທັບ 20 ບໍ່? 6 ລ້ານ 3 6 ລ້ານ 3 ກໍແບບພໍນີ້ມັນບໍ່ມີແລ້ວ. ນີ້ແຫຼະ ຕໍ່ເວລາໄດ້ເງິນໄດ້ຄຳກໍຕໍ່ເອົານຳລູກນຳຫຼານນີ້ແຫຼະລົງມາໃຊ້. ເຈົ້າ. ຊື້ສາຍໄຟເອົາ ມາໃຫ້ເພິ່ນ. ຕອນນັ້ນນະ ເພິ່ນເຂົ້າໄຟຟ້າໃໝ່ ແອວທາງແມ່ຕູ້ເພິ່ນໃຫ້ ໂຕນະ. ໂດຍ. ແອວ ຫຼານແອວບໍ່? ໂອ້ຍ ໄປແອວແມ່ຕູ້ ຢາກໄດ້ໄຟຟ້າຊີ້ບໍ່? ໂດຍ. ແອວກໍແອວບໍ່ໄດ້ ແນວບໍ່ມີ. ແມ່ນບໍ່ຕູ້? ຫຼານແອວ ຢາກໄດ້ແຮງ. ພໍ່ລູກໃຫ້ພໍ່ຕູ້ຂາຍງົວໂຕໜຶ່ງ ໂອ້ ງົວໂຕໜຶ່ງໃຫ້ຂາຍ ບໍ່ຢາກຂາຍທັງໝົດແລ້ວລູກເອີຍ. ເນາະ. ເອົາໄວ້ ໄວ້ໃຫ້ ເອົາໄວ້ໃຫ້ລູກໃຫ້ຫຼານ. ແມ່ນຄວາມ ແຮ່ຕົນແຮ່ໂຕເນາະ. ໂອ້ເລ ບໍ່ແມ່ນວ່າເອົາໄວ້ໃຫ້ຜູ້ອື່ນກໍບໍ່ໄດ້ດອກ. ໄວ້ໃຫ້ລູກໃຫ້ຫຼານນີ້ແຫຼະເນາະ ແລ້ວກໍເອົາໄວ້ແຫ່ເຮືອນແຫ່ຊານຍາມເຈັບຍາມເປັນເນາະ. ເຈົ້າ. ໄປຢືມເງິນໝູ່ກໍບໍ່ໄດ້ໄດ໋ ຄັນເຮົາບໍ່ມີຊັບສິນນະ ຫຼືວ່າເປັນງົວເປັນດິນເປັນຫັ້ນເປັນນີ້ນະ. ເຫັນວ່າໝູ່ໃຫ້ກໍໝູ່ເຮັດຊັບທັງໝົດນະ. ແມ່ນ ແຕ່ວ່າສົມມຸດວ່າເຮົາບໍ່ມີເງິນຄືນ ເພິ່ນກໍຍັງແນມເຫັນເດ້ ເພິ່ນກໍຊິມາເອົາ. ເພິ່ນແນມເຫັນນະ. ຕອນນັ້ນ ເຫັນໝູ່ໃຫ້ ໝູ່ເຮັດແລ້ວ ບໍ່ ໝູ່ບໍ່ໃຫ້. ໃຫ້ຈົນຕາໂປ. ຢາກໄດ້ໄຟຟ້າບໍ່? ຢາກໄດ້ໄຟຟ້າ. ໂອ້ຍເນາະ. ໂຢ ຢາກໄດ້ກໍບໍ່ໄດ້. ເຮັດໄດ້ຊະເນາະ. ເອົາໄປວຽງ ໄປວຽງເອົາ ເພາະວ່າຈົນໄດ້ເອົາເຂົ້າໄຟຟ້າພຸ້ນ. ຈັ່ງມາ ຈັ່ງມາ. ຂອງຫາເງິນແຫຼະລູກຫຼານ ແມ່ນ ໄປຫາເງິນ ຫາເງິນແລ້ວຈົນໄດ້ເງິນຈົບໄຟຟ້າຈັ່ງເມືອ. ແນວນັ້ນ ໄດ້ໄປ 2 ເດືອນ. ໄປ 2 ເດືອນ ກັບມາແຫຼະ. ໄດ້. ກິນຮອດປະຕູ. ໂອ້ຍ ແມ່ນຄວາມພໍ່ຕູ້ລາວເວົ້າຫັ້ນແຫຼະ. ໂຕຢາກໄດ້ໄຟຟ້າ ໂຕຜູ້ໄປ ຜູ້ຍັງນ້ອຍຍັງໜຸ່ມ ຍັງແຂງເຫື່ອແຂງແຮງ ໂຕກໍຕ້ອງຫາແຫຼະເຮີ້ຍ. ໂຢ ຍັງຫັ້ນຍັງແຮງ ບາງເທື່ອ ຕອນຢູ່ ບາງເທື່ອໄດ້ ເຮືອນນີ້ວ່າຊິຢູ່ດົນກໍໄດ້ ອັນນີ້ໄປ ຍອມແລ້ວ ປະຕູ. ກໍໄດ້ມາ. ໂດຍ ຕິດປະຕູເດ້. ໂອ້ຍເນາະ. ຈົນວ່າແຂ້ວກໍຫຼອນໝົດແລ້ວນີ້. ຍຳໄປຊ່າງກໍບໍ່ໄດ້ຫຍັງ ກັນຊົນຈົນຫຼຸດເນາະຕູ້ເນາະ. ໂອ້ຍ ຍອມແລ້ວ. ເອົາ ດີແລ້ວ ບາດນີ້ນີ້ຊິໄດ້ໃຊ້ໄຟຟືນໄຟຟ້າ. ກະຕໍ່ເອົານຳລູກນຳຫຼານນີ້ແຫຼະ ສາຍໄຟລົງມາ ມາໃສ່ເຮືອນໃຫຍ່ນີ້ກໍໄດ້ເນາະ ກະສະດວກສະບາຍແລ້ວບາດນີ້. ສາທຸແລ້ວ. ກະຍາມມັນຮ້ອນນີ້ກະພຸ້ນແລ້ວ ພັດລົມ ເຮົາມີໄຟແລ້ວເດ້ ມີໄຟຟ້າແລ້ວ ເພື່ອພັດລົມມາພັດກໍດີແລ້ວເນາະ. ໃນການຄ່າໃຊ້ຈ່າຍ ເສຍຄ່າຟືນຄ່າໄຟ ຊ່ວງສິ້ນເດືອນນີ້ກະ ມັນກະຂຶ້ນຢູ່ກັບເຮົາ ໃຊ້ໜ້ອຍໃຊ້ຫຼາຍ. ໂດຍ. ໃຊ້ໜ້ອຍເຮົາກະເສຍໜ້ອຍ ໃຊ້ຫຼາຍເຮົາກະເສຍຫຼາຍ. ເພາະວ່າມັນກະຄົງຊິບໍ່ຫຼາຍປານໃດດອກ ກໍວ່າລຳພັງໃຊ້ຊື່ໆນະ ນອກຈາກວ່າມີເຄື່ອງຊັກຜ້າ ຕູ້ເຢັນ ທີວີ ນູ້ນນີ້ນັ້ນ ຄົບເບິດທຸກຢ່າງບໍ່ນີ້ ກະອາດຊິເສຍແພງຢູ່. ມັນຢູ່ນຳເຮົາໃຊ້ຄືວ່ານັ້ນແຫຼະ. ແຕ່ເອົາລຳພັງຕູ້ເຢັນໜ່ວຍໜຶ່ງບໍ່ ຫຼືໄວ້ໃຊ້ໄວ້ສອຍນິດໆໜ້ອຍໆນີ້ ອາດຊິບໍ່ແພງປານໃດ. ແຕ່ລູກຫຼານໄດ້ສາທຸ. ໂດຍ. ກະເຮົາກະດີອົກດີໃຈນຳ ທີ່ຜູ້ຫຼັກຜູ້ໃຫຍ່ເພິ່ນຊົດຊ່ອຍເຂົ້າມາ. ເຖິງບໍ່ແມ່ນທາງຊ່ອງທາງອ້າຍກະບໍ່ເປັນຫຍັງ ທາງຊ່ອງທາງຜູ້ອື່ນກະດີໃຈນຳ ທາງອ້າຍກະໄດ້ເນາະ ທີ່ຄວາມຝັນເປັນຈິງ ຫຼາຍຜູ້ຫຼາຍຄົນ ທາງ FC ເພິ່ນກະຄອຍເຊຍ ກະຢາກໃຫ້ນ້ອງເພິ່ນໄດ້ເຮືອນ ຢາກໃຫ້ມີທີ່ຊຸບທີ່ນອນດີຄືໝູ່ວ່າຊັ້ນ. ກໍມີແຕ່ວ່າອ້າຍຝາກເດີ ອັນນີ້ນີ້ຝາກໄວ້ ຝາກນຳນ້ອງນະ ພໍໃນເມື່ອໄດ້ແລ້ວ ເຮົາມີແລ້ວ ຢ່າລືມກຳພືດເຈົ້າຂອງເດີ. ໂດຍ ອັນນີ້ອ້າຍບອກເດີ ປະຕິບັດແນວໃດກໍໃຫ້ສະໝ່ຳສະເໝີ ບໍ່ແມ່ນວ່າເຮົາໄດ້ເຮືອນໄດ້ຊານແລ້ວ ມີຟືນມີໄຟແລ້ວ ໂນ່ນນີ້ນັ້ນ ແຕ່ເຮົາໄປອວດໂອ້ ຫຼືວ່າເຮັດທຳຕົວບໍ່ດີບໍ່ໜ້າຮັກ ບໍ່ເອົາເດີ. ໂດຍ ລູກບອກເລີຍ ລູກບອກ. ໂດຍ ໂຕກະນີ້ແຫຼະ ກະເບິ່ງນຳກັນນີ້ແຫຼະ ກະໃຫ້ເຮົາຢູ່ແບບໃດກະ ເຮົາກະບໍ່ລືມຫັ້ນນະ ໃຫ້ປະຕິບັດຮັກສາເອົາຄວາມດີງາມຫັ້ນແຫຼະ. ໂດຍ ບໍ່ແມ່ນວ່າເຮົາມີແຫຼະ ໄດ້ຮັບໄດ້ດີແຫຼະ ໄດ້ມີເຮືອນມີຊານງາມ ໄລ່ຂຶ້ນມາແລ້ວ ເຮົາຊິເຮັດພຶດຕິກຳບໍ່ຈົບບໍ່ງາມກະບໍ່ເຫັນດີນຳເດີ. ໂດຍ ກິນແລ້ວລືມດີ ຂີ້ລືມຄຸນ ບຸນນັ້ນບໍ່ມີ. ແມ່ນ ວ້າວ ແມ່ນ ນັ້ນແຫຼະ ຮັກສາໄວ້ ຊັບສິນ ຫຼືວ່າໂນ່ນນີ້ນັ້ນທີ່ເພິ່ນຊົດຊ່ອຍມາ ເຮົາກະເບິ່ງແຍງ ປະຕິບັດຮັກສາເອົາທຸກສິ່ງທຸກຢ່າງ ເພື່ອ ເອົາ ນີ້ກໍຖືວ່າບຸນເດ້ເນາະຕູ້ເນາະ. ໂອ້ ໜຶ່ງມາ ອ້າຍຊິເວົ້າສູ່ຟັງ ໜຶ່ງມານີ້ ຍາດພີ່ນ້ອງກໍບໍ່ແມ່ນ ໂດຍ ຈັກໃຜເປັນໃຜເນາະ. ໂດຍ ເພິ່ນໄດ້ຊົດຊ່ອຍມາຊ່ຳນີ້ກໍສາທຸຫັ້ນນະ. ໂດຍ ກໍຍ້ອນວ່າບຸນຫັ້ນນະ ເພາະເພິ່ນກໍຍ້ອນວ່າຄວາມດຸໂຕນສົງສານ ຜູ້ເພິ່ນເຫັນແລ້ວເພິ່ນດຸໂຕນ ເພື່ອເພິ່ນຊິເຮັດວຽກເຮັດງານ ໄດ້ເງິນໄດ້ຄຳມາ ເພື່ອເພິ່ນຊິບິແບ່ງມາຊ່ອຍນີ້ກໍ ໂອ້ຍ ບໍ່ແມ່ນໜ້ອຍ. ໂດຍ ເພິ່ນກໍຍັງມີນ້ຳຈິດນ້ຳໃຈຊົດຊ່ອຍຫັ້ນນະ. ເຈົ້າ ຖ້າເຮົາໄປເຮັດວຽກ ໂຕເຖົ້າກໍຍັງບໍ່ໄດ້ເດ້. ແນ່ ຄືຈັ່ງຊັ້ນແຫຼະ ໃຫ້ໂຕຄິດເບິ່ງ ກໍຖືວ່າເປັນບຸນແຫຼະ ທີ່ໄດ້ເຮືອນນີ້. ບາງຄົນບາງຄອບຄົວກໍຄືເວົ້າຫັ້ນແຫຼະ ກໍບໍ່ແມ່ນວ່າຊິໄດ້ຮັບການຊ່ວຍເຫຼືອໂດດໃດ ກໍຄືເຫັນທີ່ຜ່ານມານັ້ນແຫຼະ ກໍສາທຸໄດ໋. ໂດຍ ຖືວ່າບຸນນ້ອງຍັງມີຢູ່ຕໍ່ກັບຜູ້ໃຫຍ່ເພິ່ນ. ບາງຄົນຄອບຄົວນີ້ໄດ້ຮັບການຊ່ວຍເຫຼືອ ຄອບຄົວນີ້ຄືບໍ່ໄດ້ຮັບການຊ່ວຍເຫຼືອ ຖ່າຍທຳກໍຖ່າຍທຳລົງໄປ ແຕ່ວ່າກະບໍ່ໄດ້ຮັບການຊ່ວຍເຫຼືອຈັ່ງຊີ້ນະ ໄດ້ຊ່ອຍຢູ່ ແຕ່ວ່າມັນກະເລັກໆນ້ອຍໆຈັ່ງຊີ້ ກະມີຫຼາຍໂຕ ທີ່ເຮົາໄປນີ້ນະ. ເພາະສະນັ້ນແລ້ວກະຮັກສາໄວ້ຄຸນງາມຄວາມດີ ກະບໍ່ເຮັດແຫຼະ ແນວມັນບໍ່ຈົບບໍ່ງາມ ຫຼືໂນ່ນນີ້ນັ້ນເດີ. ໂດຍ ຝາກໄວ້ນຳຫັ້ນແຫຼະ ທາງອ້າຍກໍໄດ້ ບາງເທື່ອເຮົາມີແລ້ວ ຫຼືວ່າດີກວ່າເກົ່າແລ້ວ ບັດຢາກ ມັນຄົນເຮົາເນາະ ມັນກໍຄືເວົ້າຫັ້ນແຫຼະ ມັນຢາກປ່ຽນໂລດໃດ ວ່າຊັ້ນຊະ. ແມ່ນ ແມ່ນ ລູກເວົ້າ ຢາກປ່ຽນໂລດໃດ ຄຳວ່າບໍ່ຄິດຫັ້ນນະ. ແມ່ນ ມາເຮົາເຫັນຫຼາຍຫັ້ນນະ ກໍຊິວ່ານັ້ນນະ ບາງເທື່ອຊ່ອຍເຫຼືອໄປແລ້ວ ຜ່ານແລ້ວ ແລ້ວເສັດສິ້ນ ແບບໄດ້ຮັບໄດ້ດີ ຫຼືວ່າໃຫ້ດີກວ່າເກົ່າວ່າຊັ້ນຊະ ມີທີ່ຊຸກຫົວນອນ ແລ້ວກະແບບ ແມ່ນ ສະດວກສະບາຍ ມີລົດມີລາງຂີ່ ແລ້ວບາງເທື່ອ ອັນນີ້ເວົ້າທີ່ເຫັນທີ່ຜ່ານມາ ບາງເທື່ອພໍ່ເຮົາກໍຊອບບໍ່ໄດ້ຖາມເຮົາເດ້ ແບບບາງເທື່ອລືມຫັ້ນນະ ລືມວ່າ ແບບວ່າເຮົາ ທາງນ້ອງຖ້າເຫັນຈື່ແລ້ວກໍຫົວແລ້ວເດ້ ຖ້າແບບຖ້າບໍ່ຈື່ແລ້ວກໍເບິ່ງຊື່ແຫຼະ. ກໍຄືເວົ້າຫັ້ນແຫຼະ ບາງຄົນແຕ່ແບບຄິດເຫັນບຸນຄຸນຫັ້ນນະ ແລ້ວແບບບໍ່ລືມຫັ້ນນະ ກະດີ ບາງຄົນນີ້ລືມກໍມີແຫຼະໄປ ບາງເທື່ອແບບເຫັນເຮົາກໍຊອບບໍ່ຖາມ ບາງເທື່ອນະ ຫຼາຍແນວນັ້ນລູກເອີຍ. ສ່ວນຫຼາຍຫັ້ນນະ. ແມ່ນ ແມ່ນຄວາມລູກເວົ້າ. ຕັ້ງເຊໂປນ ຫຼືວ່າຫຼາຍໆເຂດທີ່ຜ່ານມານັ້ນນະ ພີ່ນ້ອງເອີຍ ກໍຄືເຫັນນັ້ນແຫຼະ ແຕ່ກະຢ່າ ຄືວ່າຫັ້ນແຫຼະ ມັນຜ່ານໄປແລ້ວຫັ້ນນະ. ນີ້ແຫຼະ ທີ່ທາງອ້າຍກໍໄດ້ບອກນຳ ໂດຍ ທັງນ້ອງພອນນຳແດ່ ທັງສອງເອື້ອຍນ້ອງນັ້ນແຫຼະ ກະເຖິງແມ້ວ່າ ທີມງານອ້າຍບໍ່ໄດ້ເຂົ້າມາ ຫຼືວ່າໃຜບໍ່ໄດ້ເຂົ້າມາແລ້ວກະໃຫ້ຮັກສາຄວາມດີງາມໄວ້ຄືເກົ່າຫັ້ນແຫຼະ ຄືເວົ້າຫັ້ນແຫຼະ. ເພິ່ນແມ່ຕູ້ກັນ ນັ່ງຄຸກເຂົ່າຟັງຄັກຈ້ຳ ໂອ້ຍ ຕູ້ເອີຍ ເນາະ ຂຶ້ນມາເທິງພີ້ກວ່າ ເຫັນວ່າກໍໄດ້. ໄປຊັ້ນໄປ ດຽວເຮົາອອກນອກກ່ອນບາດນີ້ເດີ ຢູ່ດີມີແຮງ ໄປ ດີໃຈນຳເດີ ທີ່ໄດ້ຮັບການຊ່ວຍເຫຼືອ ໄດ້ໄຟຟ້າເນາະ. ໂອ້ຍ ສະບາຍດີ ສະບາຍດີຕູ້ ສະບາຍດີເດີ ສະບາຍດີ. ໂດຍ ມາ ຢູ່ຄືກັນ ຄືກັນ ຄືກັນ. ເອົາ ນີ້ໃຫ້ທັງຕູ້ພໍ່ເພິ່ນນັ້ນນັ່ງດິນນັ່ງແອ່ນກ່ອນ ພີ່ນ້ອງເອີຍເນາະ. ໂດຍ ບໍ່ລົບກວນລະເນາະ. ໂອ້ ທາງນັ້ນກໍທາສີຮຽບຮ້ອຍແລ້ວ ພີ່ນ້ອງເອີຍ ຢູ່ດີມີແຮງວ່າຊັ້ນ. ໂອ້ຍເນາະ ເອົາ ຂອບບຸນຂອບຄຸນຫຼາຍໆເນາະ ພີ່ນ້ອງເອີຍ ທີ່ເຂົ້າມາເປັນກຳລັງແຮງໃຈ ແລະ ຕິດຕາມຮັບຊົມຄລິບໂດຍບໍ່ຂ້າມໂຄສະນາ ສິ່ງທີ່ສຳຄັນເນາະ. ສຳລັບຄລິບນີ້ບໍ່ຕູນລາແລ້ວ ເຈີກັນຄລິບໜ້າເດີ ພີ່ນ້ອງເດີ. ເວົ້າຜິດພາດປະການໃດ ຫຼືຄຳເວົ້າບໍ່ຖືກບໍ່ຕ້ອງ ບໍ່ຈົບບໍ່ງາມ ເວົ້າບໍ່ມ່ວນ ບໍ່ຕູນກະກາບຂໍໂທດຂໍອະໄພນຳອີກຄັ້ງໜຶ່ງເດີ ພີ່ນ້ອງເດີເນາະ. ສຳລັບຄລິບນີ້ໄປແລ້ວ ຢູ່ດີມີແຮງ ພີ່ນ້ອງ ສຳບາຍດີເດີ.